ຮຽບຮ້ອຍຄັບ ຮຽບຮ້ອຍ ຮຽບຮ້ອຍ. ພີ້ ມາເລີຍ ປໍ ໝຸ່ນມາເລີຍ. ໂອ້ ຫ້າວຂະໜາດ ຢູ່ພຸ້ນ ແຕ່ຜາພຸ້ນ ແລ່ນມາ ກະດຸຍ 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 ກະດຸຍມາ. ແລ່ນໃສ່ໄກ່ຕໍ່ ມາລອງໄກ່ຕໍ່ໃໝ່ມື້ນີ້ ເອົາໄກ່ນ້ອຍມາລອງ. ໂອ້ ອັນນີ້ກໍໄດ້ໄກ່ນ້ອຍອີກ ຄືຫ້າວແທ້. ໂອ້ ໝຸ່ນ ຍິງຢູ່ພຸ້ນຫັ້ນ. ເອົາຂະໜາດນ້ອຍໆໜຶ່ງກໍໄດ້ ປ່ອງເລີຍແຫຼະ. ໄກ່ຕໍ່ ໝານ ໝານ ໝານ. ໄກ່ຝຶກໃໝ່ ເດືອຍຊ້ຳດຽວເລີຍ. ອ້າວ ຂະໜາດນ້ອຍໆກໍໄດ້. ໂອ້ ຕົວໜຶ່ງຫັ້ນ ບໍ່ທັນຍິງ ອ້າຍນ້ອງ ແລ່ນມາໄວໆ. ມື້ແລກ ວັນພຸດ ວັນທີ 20 ວ່າຊິມາມື້ວານນີ້ ບໍ່ທັນ. ນັ້ນ ເຂົ້າດັງລູກໜຶ່ງ. ຕົວນີ້ຕົວໃໝ່ເດີ ຕົວນັ້ນຕົວໜຶ່ງອີກຕ່າງຫາກ ຕົວນັ້ນໄດ້ສີ່ຕົວລະ. ໄກ່ໃໝ່ໝົດສອງ ອັນນີ້ໄດ້ຕົວທຳອິດນີ້ ແຕ້ມແລກ. ທີ 20 ເວລາ 6 7 ໂມງເຊົ້າ 7 ໂມງເຊົ້າ. ພຸ້ນ ຍັງຂັນຢູ່ພຸ້ນບັກຫຼາຍໆໜຶ່ງ. ເອົາ ສ່ຳນີ້ເດີ ເອົາໄກ່ເຂົ້າຖົງ. ນີ້ຄືຖົງໄກ່ນາຍພານ. ໂອເຄເນາະ ໄກ່ເຂົ້າຖົງໄປຕໍ່ອີກກ່ອນ ໃຫ້ໄດ້ຈັກສອງຄອນ.